ທັກທາຍສະບາຍດີຕອນເຊົ້າເນາະທຸກຄົນເນາະ ກັບບັນຍາກາດແດດຂຶ້ນ ແຕ່ວ່າມີເມກບັງເນາະ ເຫັນຕາເວັນຢູ່ ແຕ່ວ່າມີເມກບັງທຸກຄົນເລີຍເນາະ. ສະບາຍດີ ສະຫວັດດີຕອນເຊົ້າກັນ. ມື້ນີ້ກະໄດ້ນອນນາເນາະ ມາຖ່າຍບັນຍາກາດຍາມເຊົ້າໃຫ້ເບິ່ງ ກັບເຂົ້າງາມໆ ພີ່ນ້ອງເອີຍ. ນີ້ ເຂົ້າເລີ່ມສຸກແລ້ວ ອີກບໍ່ດົນເນາະ ອີກ 10 ກວ່າມື້ກໍຊິໄດ້ກ່ຽວ ເກັບກ່ຽວ. ຖ້າວ່າມັນແດດກວ່ານີ້ກໍຄືຊິໄດ້ເກັບກ່ຽວໄວທຸກຄົນເອີຍ. ເຂົ້າເປັນນີ້ ເຂົ້າເປັນແນວພັນ ແນວພັນຂາວເນາະ ຕົວນີ້ເປັນແນວພັນແດງ ນີ້ເດ້ ໝາກມັນຊິຕ່າງກັນ. ເລີ່ມສຸກເບິດແລ້ວ ເລີ່ມສຸກທົ່ວທົ່ງແລ້ວເດ້ເນາະ ກໍຊິໄດ້ກິນເຂົ້າໃໝ່ແລ້ວ ພໍດີເຮັດເຂົ້າເມົາອັນນີ້ເນາະ. ໂອ້ຍ ທຸກຄົນເອີຍ ເອົາ ຝາກເປັນກຳລັງໃຈໃຫ້ແດ່ເດີ ທາງໃດກໍໄດ້ເນາະ. ຊ່ວງນີ້ບໍ່ໄດ້ຄ່ອຍລົງຄລິບຍາວພໍປານໃດ ຄັນວ່າງໆ ອີ່ຫຼີກໍໄດ້ໄລຟ໌ສົດເອົາ ເພາະວ່າທາງຄອບຄົວກໍຍາກເນາະ ມີຄົນເຈັບປ່ວຍ ເລີຍບໍ່ມີເວລາ. ຖ້າມີເວລາກວ່ານີ້ກ່ອນເນາະ ຊິມາຖ່າຍບັນຍາກາດຢູ່ໄຮ່ຢູ່ນາ ຫຼືວ່າໄປຫັ້ນໄປນີ້ໃຫ້ພໍ່ແມ່ພີ່ນ້ອງທາງນອກທາງນາໄດ້ເບິ່ງ ກັບບັນຍາກາດບ້ານເຮົາພີ່ນ້ອງເອີຍ. ບ້ານເຮົາກໍສ່ຳບ້ານເຮົານີ້ລະເນາະ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເນາະທຸກຄົນເອີຍ.